ຕິ ຫາຫຼາຍຄັ້ງແລ້ວກໍ ເດີນທາງກັບບ້ານນະຄັບ ກໍໝານຢູ່ພີ່ນ້ອງ ໝານຢູ່ ມື້ນີ້ກໍຖືວ່າໝານພີ່ນ້ອງເອີຍ ໄດ້ຂອງກິນມາກິນເຂົ້າທ່ຽງ ເຂົ້າເພນພີ່ນ້ອງ. ເດີນທາງກັບບ້ານນະຄັບ. ໂອ້ ມາພໍ້ຫຸ່ນພີ່ນ້ອງເອີຍ ທາງຊາວບ້ານເພິ່ນເຮັດໄວ້ພີ່ນ້ອງ ເຫັນບໍ່ ຫຸ່ນເພິ່ນເຮັດໄວ້ພີ່ນ້ອງ ນີ້ຄັບ. ມາພໍ້ພີ່ນ້ອງ ມີສອງຕົວນະຄັບ ເຫັນບໍ່ ອັນຕົວໜຶ່ງ ນີ້ຕົວໜຶ່ງພີ່ນ້ອງ ໂອ້ຍ ໄປກາງຄືນນີ້ຊິແມ່ນຕື່ນແລ້ວພີ່ນ້ອງ ຊິວ່າຜີຫຼອກແລ້ວບັດນີ້ນະ ໄທບ້ານເພິ່ນເຮັດໄວ້ພີ່ນ້ອງ ມາພໍ້ຫຸ່ນນະຄັບ. ຫຸ່ນຍາມສວນມັນສຳປະຫຼັງພີ່ນ້ອງ ເຫັນບໍ່? ໄປຕໍ່ພີ່ນ້ອງ ກັບບ້ານນະຄັບ. ທາງທີມງານເພິ່ນກະເດີນທາງໄປແລ້ວເນາະພີ່ນ້ອງ ເຂົາເຈົ້າເດີນທາງກັບບ້ານຄືກັນພີ່ນ້ອງ. ເມື່ອຍກໍນຳພາບບັນຍາກາດມາຝາກພີ່ຝາກນ້ອງເບິດສູ່ຄູ່ສູ່ຄົນນະຄັບ. ສວຍງາມຂະໜາດພີ່ນ້ອງ ວິຖີຊີວິດໄທບ້ານນອກເດີພີ່ນ້ອງ ຄົນບ້ານນອກພີ່ນ້ອງ. ເຂົາເຈົ້າໄປກ່ອນນະພີ່ນ້ອງ ບໍ່ແອໄປຕາມຫຼັງ. ທາງໃດລະຊິໄປບັດນີ້ນະ? ບໍ່ຈັກທາງໄປລະບັດນີ້ ໄປທາງນີ້ລະ. ກຳລັງເດີນທາງກັບບ້ານນະຄັບ ເບິ່ງພາບບັນຍາກາດພີ່ນ້ອງ. ໂອ້ຍ ເຂົາເຈົ້າໄປທາງໃດນີ້ນະ? ບໍ່ຈັກທາງໄປແລ້ວເດ້ບັດນີ້ນະ. ເຂົາເຈົ້າໄປປະບ່າວແອ ເຂົາເຈົ້າເດີນກ່ອນ ຍ່າງກ່ອນ. ໂອ້ ຊອດແລ້ວ ຊອດແລ້ວຄັບ. ຫຼັງຈາກທີ່ວ່າໄປຫາກິນພີ່ນ້ອງ ກະໄດ້ປາຊິວພີ່ນ້ອງ ມາເຮັດກ້ອຍກິນນຳ ທີມງານເພິ່ນ ຕໍ່ຈາກຄລິບທີ່ແລ້ວນະຄັບ. ບາ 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 ຈະຕື່ນພຸ້ນ ມາເຢີ ຂວັນເອີຍ. ໝານບໍ່? ໝານ ພີ່ນ້ອງ ເພິ່ນວ່າໝານຢູ່. ເພິ່ນໄດ້ຫຍັງເດ? ໄປກ່ອນພີ່ນ້ອງ ເດີນທາງກ່ອນ ເຂົາເຈົ້າຍັງຫານົກຫາໜູຢູ່. ເດີນທາງຕໍ່ນະຄັບ ເປັນກຳລັງຈິດກຳລັງໃຈໃຫ້ບ່າວເອແດ່ເດີພີ່ນ້ອງ. ຢ່າລືມກົດໄລກົດແຊ ກົດຊັບສະໄຄຣບ໌ໃຫ້ບ່າວເອດ້ວຍນະຄັບ ເພື່ອວ່າເປັນກຳລັງໃຈໃຫ້ບ່າວເອເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ຍາວ ຍາວ ໝານບໍ່? ສຽງເຄາະຄວາຍເຄາະງົວພີ່ນ້ອງ ກິງກອງ ກິງກອງ ພີ່ນ້ອງ. ຂ້າງໃນນັ້ນກໍແມ່ນປ່າຊ້າເດີພີ່ນ້ອງ ປ່າຊ້າບ້ານເກົ່າເຂົາເຈົ້າຢູ່ຂ້າງໃນພີ່ນ້ອງ. ໄປຕໍ່ພີ່ນ້ອງ ເດີນທາງຕໍ່ກັບ ທີມງານເຂົາກໍມາຮອດຖຽງນາກ່ອນລະພີ່ນ້ອງ ເຫັນບໍ່? ເຂົາເຈົ້າຢູ່ເທິງຫັ້ນນະ ຈະມາຮອດກ່ອນບໍ່ເອີ. ແລ້ວກໍມີຈຸໜຶ່ງກໍໄປຫາກິນຄືກັນພີ່ນ້ອງ ຈຸໜຶ່ງໄປຫາກິນ ໄປຫາສ່ອນຕາມຫ້ວຍຮ່ອງ. ດຽວບ່າວແອຊິຣີວິວໃຫ້ເບິ່ງ ເພາະວ່າມີສອງຈຸ ທີມງານໜຶ່ງແມ່ນຫາຢູ່ຫາກິນຕາມນ້ຳມັນຂ້ອນພີ່ນ້ອງ ຕາມທົ່ງໄຮ່ທົ່ງນາ. ທີມງານໜຶ່ງແມ່ນສ່ອນຕາມແມ່ນ້ຳລຳເຊຫ້ວຍຮ່ອງຄັບ. ມາຮອດແລ້ວເດີບັດນີ້. ຮອດແລ້ວພີ່ນ້ອງ ທີມງານເພິ່ນມາຮອດແລ້ວ. ມາຮອດແລ້ວ ຮອດແລ້ວຄັບ. ໝານບໍ່ພວກເຈົ້າ? ບໍ່ໜາ ບໍ່ໄດ້. ຮະ ບໍ່ໄດ້ ບໍ່ໄດ້ແນວໃດວະ ລົງແມ່ນ້ຳຫ້ວຍຮ່ອງ. ລົງກໍລົງຊື່ແລ້ວ ມັນບໍ່ມີ. ໄດ້ ໂອ້ຍ ວ່າບໍ່ມີອີກແລ້ວ. ໄປໂລດ ໄປໂລດ ໄອ້ແປະ. ນີ້ທີມງານສ່ອນພີ່ນ້ອງ ທີມງານໄປຫາສ່ອນ. ໝານບໍ່ ໝານບໍ່ພວກເຈົ້າ? ໝານ ໝານ. ເບິ່ງເຂົາເຈົ້າໝານຢູ່ບໍ່? ເອົາຫອຍນະເດີ. ໂອ້ ນີ້ ໝານ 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 ໝານ. ອີກຸ້ງພີ່ນ້ອງ ຫອຍກະຕຸຍແທ້ໆ ອີກຸ້ງ. ໂອ້ ໝານທັງກຸ້ງທັງປູພີ່ນ້ອງ. ບໍ່ນັບມັນພີ້ ຫົວຕອນນີ້ ເຫັນບໍ່? ອີກຸ້ງພີ່ນ້ອງເອີຍ ກ້ອຍກຸ້ງເນາະ. ມີກ້ອຍກຸ້ງແລ້ວນີ້. ໝານ ໝານ ຂອງເຈົ້າບໍ່ນີ້? ໂອ້ ກຸ້ມລູກເຂີຍຢູ່ດອກເຈົ້ານີ້. ອັນເດັກອອກມາແລ້ວ ແຮງຫຼາຍ. ນີ້ບໍ່? ໂອ້ຍ ນີ້ແຮງຄັກແລ້ວ ມືໜຶ່ງ ເຂົາເອີ້ນກະບີມືໜຶ່ງ. ໂອ້ຍ ໄດ້ທັງປາພີ່ນ້ອງເອີຍ ໄດ້ທັງປາພີ່ນ້ອງ. ໝານ ໝານ ມີແຕ່ຜູ້ໝານໆ ພີ່ນ້ອງເອີຍ. ມັນອຸດົມສົມບູນດີພີ່ນ້ອງ ອຸດົມສົມບູນດີ ຫາກິນຫາຢາກກະໝານຢູ່. ມີແຕ່ໂຕນ້ອຍພີ່ນ້ອງ ໂຕໃຫຍ່ນີ້ຄືຊິບໍ່ມີລະ ມີແຕ່ໂຕນ້ອຍ. ເອົາ ເອົາໂຕນ້ອຍເອົາ. ບໍ່ມີ ຊິກັບແລ້ວບໍ່? ໂອ້ ຊິກັບແລ້ວ ເຂົາເຈົ້າກັບ ແຕ່ທີມງານບ່າວແອບໍ່ໄດ້ກັບພີ່ນ້ອງ ກິນເຂົ້າຢູ່ນີ້ເລີຍ ກິນເຂົ້າປ່າເພິ່ນວ່າ. ນີ້ຄັບ ເອົາ ກໍຖືວ່າມາຮອດແລ້ວພີ່ນ້ອງ ມາຮອດຈອດເຖິງແລ້ວ ກະໝ່ອງຊິກິນເຂົ້າ ຊິເຮັດອາຫານກິນພີ່ນ້ອງ. ກະບ່າວແອຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ກະຂອບອົກຂອບໃຈທຸກການຕິດຕາມ ທຸກການຮັບຊົມນະຄັບ. ກໍຢ່າລືມກົດໄລ ກົດເລີບ ກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ບ່າວແອດ້ວຍນະຄັບ. ຂອບຄຸນນະຄັບ. ດຽວບ່າວແອຊິຣີວິວຄລິບການທຳອາຫານອີກພີ່ນ້ອງ ປາທີ່ວ່າບ່າວແອກັບທີມງານໄດ້ນະ ຊິຣີວິວໃຫ້ພີ່ນ້ອງເບິ່ງຄືເກົ່າພີ່ນ້ອງ ວ່າເຂົາເຈົ້າເຮັດແບບໃດ ແລ້ວກະກິນແບບໃດເນາະພີ່ນ້ອງເນາະ. ກິນແບບບ້ານໆ ບ້ານນອກພີ່ນ້ອງ ມາຝາກພີ່ຝາກນ້ອງນະຄັບ. ຂອບຄຸນນະຄັບ ເທື່ອທີສອງນະຄັບ ບາຍບາຍຄັບ.